ພີ່ນ້ອງ ສູ່ຜູ້ສູ່ຄົນເນາະ. ຕອນນີ້ທັງລູກຫຼານແມ່ປ້າດວງ ພໍ່ລຸງໂນກະກຳລັງຕັ້ງໜ້າຕັ້ງຕາຮັບແຂກຮັບຄົນ ຜູ້ໃດມາກະ ອັນ ກິນນ້ຳແຊບໆກ່ອນເດີ. ບາງເທື່ອເສີບບໍ່ທັນກໍຂໍໂທດຂໍອະໄພເບິດສູ່ຜູ້ສູ່ຄົນ. ຖ້າໃດບໍ່ພຽງບໍ່ພໍກໍເອີ້ນເດີ ເອີ້ນເດີ. ສ່ວນມື້ອື່ນນັ້ນເພິ່ນຊິມີເຝີແຊບພີ່ນ້ອງ. ຮ້ານໃຜ? ຮ້ານອີໃນຫຸງ ອີໃນຫຸງເຝີແຊບ ປະຈຳຫຼັກ 35. ຕ້ອງປິດທີ່ ແຂກຄົນມັນກໍເລີ່ມຫຼັ່ງມາແລ້ວ ທະຍອຍມາ ເພິ່ນຢ້ານຟ້າຝົນຕົກເນາະ. ທັງເສີບນີ້ກໍທັງເສີບໄປ ເສີບໄປ ຈົບໄປຕົວນັ້ນ. ຜູ້ເຮັດນີ້ກໍແມ່ນແມ່ແມວເນາະ ເພິ່ນກໍມາຊ່ອຍເບິດມື້ເບິດເວັນເນາະ. ມື້ອື່ນກໍຊິມາອີກບໍ່ເອື້ອຍ? ເອື້ອຍ ມື້ອື່ນກໍຊິມາອີກບໍ່ເອື້ອຍ? ມາ. ໂອ້ ຈົນແລ້ວງານເນາະ ຜູ້ໃດກໍດີມົກດີໃຈ ໄດ້ເຮັດບຸນນຳ ຮ່ວມກັບແມ່ປ້າກັບພໍ່ລຸງ ທີ່ເພິ່ນໄດ້ມາສ້າງນ້ຳກະທຳບຸນມາຈາກ USA. ຄືຫຼັບຕາເນາະ. ສາມີເພິ່ນເລີ່ມຂີ້ໂມ້ແລ້ວບໍ່? ເອົາບໍ່ໄດ້ແລ້ວກະຢ່າ. ບໍ່ ໂຕມັນຫຼາຍ ຫາເອົາໄວ້ໃຫ້ຂ້ອຍຊະ ຂ້ອຍຊິກິນກາເຟ. ທີ່ນັ່ງນີ້ຖ້າກິນກາເຟເດ້. ກິນ ຖາມແຮງເລັວ. ອຸ້ຍ ຝຣັ່ງໃດ ເພິ່ນຊິເອົາເມຍຝຣັ່ງ. ຫາກເຄີຍຜູ້ສາວຝຣັ່ງ ເຂົາເຈົ້າຊິຮູ້ຈັກມັກຄືຊຸມເຮົາຢູ່ບໍ່? ບໍ່ ຝຣັ່ງກໍມີແຕ່ບອກອັນນັ້ນ ຊຸມເພິ່ນກິນລະ ຄັນບໍ່ພໍລະກໍເອົາໃໝ່ເດີ. ຄັນບໍ່ອີ່ມ ສ່ວນປ້າລອຍກັບອັນສາມີກໍເຮັດໜ້າແບບສົງໄສວ່າ ມຶງຊິໄດ້ຢູ່ບໍ່ວະ? ປະເທດລາວມຶງຍັງບໍ່ຜ່ານເລີຍ. ຢາກໃຫ້ສ່ຽວໄດ້. ມັນເວົ້າບໍ່ໄດ້ເດີໂຕນີ້ເດີ. ຫາບາງທີລາວໄປຕາມກ້ອງຕາມອາກາດເນາະ ສາວແໝ່ມສາວຫຍັງເຫັນລະກະ ແມ່ນ ໂອ້ຍ ແຕ່ຊາຍແດນລາວຢູ່ໄກ. ແມ່ນ ລະຈັ່ງບໍ່ໄດ້. ສາເຫດທີ່ລາວຫາຢູ່ທາງລາວເຮົາຍັງບໍ່ໄດ້ອະ. ແໝ ເຈົ້າກໍໄດ້ຜົວຝຣັ່ງຫັ້ນເດ້. ໂລດ ມາໂລດ. ຊາຍແດນເຈົ້າກໍຜົວຝຣັ່ງຫັ້ນເດ້. ບາດນີ້ມືຂ້ອຍໝົດ. ນັ້ນແຫຼະ ເຈົ້າໄປໄທດົນ ກັບມາໄດ້ຜົວຝຣັ່ງ. ເຈ້ເຄື່ອງເຫັນບໍ່ຂອງແປກ? ໂຕຈະປາຜົວໄປໃສໄດ້ ຜົວເປັນຝຣັ່ງເດ້ ຢູ່ຊື່ກໍໄດ້ຜົວຝຣັ່ງ. ເອົານ້ຳນີ້ ເຮັດນົມ ເຮັດເລີຍ ຖືນ້ຳໄປເລີຍ ບໍ່ຕ້ອງໃຫ້ໄປຍ້າຍ ຖືເຂົ້າ ຖືໄປເລີຍ ບໍ່ຂອງກິນກັນ. ນ້ຳກະຈຽບກໍມີເດີ ແຊບໆເດີ ກະຈຽບນະ. ແຊບແທ້ແຊບວ່າ ແນມຫຍັງກະມີແຕ່ແນວແຊບໆ ໃຫ້ປ້າດວງ ພໍ່ລຸງໂນໄດ້ບຸນຫຼາຍໆເດີ ແມ່ປ້າເອີຍ ພໍ່ລຸງເອີຍ. ເພາະວ່າເຈົ້າຊິ ຂອງທີ່ເຈົ້າລ້ຽງແຂກລ້ຽງຄົນ ເອົາໄວ້ກິນໄວ້ທານ ຈະແມ່ນມີແຕ່ແນວແຊບໆ ມີແຕ່ແນວແຊບໆ ມີແຕ່ແນວນົວໆ ແຊບແຮງໆ ແມ່ນຫຍັງກະແຊບແທ້ແຊບວ່າ ແຊບກະເດຍກະດໍ ໃຫ້ໄດ້ບຸນຫຼາຍໆ ບຸນໄປກ່ອນເຈົ້າເດີປ້າເດີລຸງເດີ. ນັ່ງກິນກ່ອນຈັ່ງເມືອ. ມຶງກະໃຫ້ກູລອງ ກູຍັງບໍ່ໄດ້ຊີມ ເບິ່ງວ່ານີ້ຍັງບໍ່ໄດ້ຊີມ ເພາະວ່າມຶງຢາກເບິ່ງອີ່ຫຼີ ໃຫ້ຢາຫາລະບໍ່ ໃຫ້ຊີມຫຼືບໍ່ໃຫ້ຊີມນີ້ຮະ? ຂໍອີກນີ້ເດີ ຈອກໜຶ່ງ ແຊບໆ. ມຶງຊິເອົາຫຍັງ ມຶງຊິເອົາຫຍັງ ຂ້ອຍເບິດແປດຈອກ. ບໍ່ຈຸກວ່າລາຍງານໂຕເນາະ ເຮັດຕັ້ງແຕ່ເຊົ້າໆຈົນເທົ່າຄ່ຳ. ທີ່ເຮັດຫາກະຫຼາຍແນວ ຫຼາຍຕຳແໜ່ງ ຫຼາຍແນວເຮັດເນາະ. ບໍ່ແມ່ນເພິ່ນໄປໃສດອກ ເພິ່ນກະເຮັດວຽກເຮັດງານນີ້ແຫຼ້ວ. ຜູ້ເສີບກະຫິວເຂົ້າ ຜູ້ນີ້ກະຫິວເຂົ້າ ຜູ້ເສີບກະຫິວເຂົ້າ. ເຮັດແຕ່ແນວແຊບໆ. ເທົ່າສອງມາແລ້ວ ມາແລ້ວ. ອັນຂໍກິນອັນກະຈຽບແດ່ເດີ ໜຶ່ງຈອກ ກະຈຽບສາກ່ອນເນາະ. ເພາະວ່າມີແຕ່ແນວແຊບໆ ເຮືອນແມ່ຄົວນີ້ກະບໍ່ໄດ້ຢູ່ບໍ່ໄດ້ເຊົາ. ຂ້ອຍຢູ່ຫຼາຍໂຊນຫັ້ນນະ ມັນເລີຍບໍ່ເຫັນຂ້ອຍ. ໂຊນໃດກະບໍ່ເຫັນເຈົ້າແລ້ວບໍ່ໄດ້ເນາະ. ແມ່ນ ຂ້ອຍຢູ່ໂຊນນີ້ວ່າ. ເຮຍສອງເນາະ ຄົນໂສດ ຫາໄປຕ່າງປະເທດ ຫາມີຜູ້ ຫາມີສາວຝຣັ່ງມັກ ສາວຝຣັ່ງມັກກະຕິດຕໍ່ມາໄດ້ທາງຫຼັກ 35 ເນາະ. ໄດ້ເດີ ໂສດເດີ ໂສດຢູ່ເດີ ໂສດຢູ່. ເອົາສາ ນ້ອຍ ຫຼືຝຣັ່ງຈ່ອຍໆ ຫຼືຝຣັ່ງຕຸ້ຍ ໆ? ໄດ້ເບິດ ຮັບໄດ້ເບິດເນາະ. ໃກ້ສະເໝີ. ຈັດໄປ. ເຈ້ຍສອງເພິ່ນວ່າບໍ່ເອົາແລ້ວ ຜູ້ຍິງທາງປະເທດລາວເຮົານີ້ ຜູ້ສາວລາວເຮົາບໍ່ເອົາແລ້ວ ເພິ່ນວ່າ ເພິ່ນຊິເອົາຝຣັ່ງແລ້ວບາດນີ້. ຕຽມອົກຫັກກັນເປັນແຖວໂລດເດີພີ່ນ້ອງເດີ. ສຳບ່າວສອງເພິ່ນເວົ້າວ່າ ເພິ່ນຢາກໄດ້ຕ່າງປະເທດ ເພິ່ນຢາກໄປແບບວ່າສາວຈາກ USA ຈັ່ງຊັ້ນຈັ່ງຊີ້ໄປວ່າຊັ້ນວ່າ. ຢາກໄດ້ໄປຕ່າງປະເທດ. ບໍ່ເອົາແລ້ວ ເພິ່ນວ່າ ສາວລາວຕຽມອົກຫັກໄດ້ເລີຍ. ເຮຍສອງວ່າ ຢ່າອົກຫັກເລີຍເດີ ສາວລາວເດີ. ອ້າຍມັກແຕ່ດົນນ້ອງພັດຫຼິ້ນໂຕ່ງ ຕອນນີ້ອ້າຍປ່ຽນໃຈ ອ້າຍມັກຄົນໃໝ່ແລ້ວ ນີ້ມັກສາວແໝ່ມສາວຫຍັງໄປແລ້ວ. ຕ່າງປະເທດໄດ້. ກໍມີແຕ່ບອກເຂົາເຈົ້າວ່າ ຄຳບໍ່ພໍແລ້ວເອົາໃໝ່ເດີ. ຜູ້ໃດບໍ່ອີ່ມເອົາໃໝ່ສອງຜູ້ໃດ. ກາເຟນົມກໍແຊບແທ້ ແຊບວ່າແຊບແຮງ. ຮ້ານສາມແຍກເດີ ຮ້ານແມ່ໄກ່ຄຳກາເຟນົມ. ຕິດຕໍ່ໄດ້ ໃຜຢາກໄດ້ເປັນຕຸກ 20 ລິດນະ ໂປຣໂມດໃຫ້ຂ້ອຍແດ່ ເຈົ້າກໍໄດ້. 20 ລິດນີ້ເທົ່າໃດປ້າ? 20 ລິດນັ້ນ ແນ່ 2 ລ້ານ 3. ຕຸກ 20 ລິດໃຫ້ 2 ລ້ານ 3 ແຊບສ່ຳນີ້. ຄັນແບບແຊບລຸ້ນນີ້ເດ້. ຮະ? ໂອ້ ແຊບລຸ້ນນີ້. ລາຄາເທົ່າໃດ? ນີ້ມີແຕ່ແຊບແຕ່ສ່ຳນີ້. ລຸ້ນນີ້ບໍ່ໄດ້. ລຸ້ນນີ້ບໍ່ໄດ້. ອ້າວ ຕິດຕໍ່ມາເດີ ກາເຟນົມແຊບ. ແປວ່າເພິ່ນຢາກໄປເຮັດໂຮງທານຫຍັງຫັ້ນເດ້. ອອກພັນສາລາວພະເຈົ້າ. ລຸ້ນນີ້ກະ 2 ລ້ານ. ຈັດໄປ. ຂາຍກໍອອກແລ້ວ ອອກພັນສາ. ອອກພັນສາລາພະເຈົ້າ ຜູ້ໃດຊິມັກສາວບ່າວສອງນີ້ກະມາເດີ ບ່າວສອງ ບ່າວສອງນີ້ໂສດ ໂສດ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ຕົກຄ່ຳລົງແລງ ຕູບນີ້ໝານຫຍັງກັນເດ້ເນາະ ຄືເຕັມແທ້ ມີແຕ່ອ້າຍບ່າວແທ້ອັນນີ້. ປ້າ ຕູບນີ້ໝານຫຍັງເນາະ ໝານຫຍັງນີ້. ໃຫ້ເພິ່ນສ່ຳຂ້ອຍເບິ່ງ 70 ປາຍ. ຕູບອົບອຸ່ນແທ້ອັນນີ້ ມີແຕ່ຜູ້ບ່າວເຕັມຕູບເລີຍ. ບ່າວບ້ານເກັມກອກ ບ່າວເກັມກອກກໍມາຈົນເຕັມເລີຍ. ໃຄຢູ່ບໍ່ຕອນຂີ້ມູກໂປ່ງອອກມາເນາະ. ໂອ້ຍ ມັນເຢັນບໍ່ ຫຼືວ່າແນວໃດ? ກິນເຂົ້າອີ່ມແລ້ວມາຜ່ອນຄາຍ. ມາຜ່ອນຄາຍ. ອາຫານການກິນເຂົາແຊບໂພດແມ່ນບໍ່? ປາໄວ້ໃຫ້ແຂກ. ເອົາທີ່ນັ່ງແຊ່ໂຕະຫຼາຍບໍ່ໄດ້ແລ້ວ. ໂອ້ ທີມງານພໍ່ຍາວຜ່ານ ມາຮອດມາເຖິງແລ້ວເນາະ. ແຂກຢູ່ທາງນອກກໍມີທັງຜູ້ເມືອແລ້ວກໍຜູ້ ເອົາ ບໍ່ຖືວ່າເຮົາເປັນເຈົ້າພາບຊື່ໆ ຍ່າງຈັບມືຂອບອົກຂອບໃຈແຂກ. ງາມ ຖ່າຍຮູບ ຜົວນີ້ງາມແຫຼະ ຜົວນີ້ ເອົາ ຂອບໃຈ ຂອບໃຈ. ໂອ້ຍ ເມຍເຮົາແຮ່ງສ່ຳສາວອາຍຸ 18 ປີ. ນີ້ ນີ້ ນີ້ແຮ່ງຄັກ ນີ້ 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 ພໍ່ບ້ານນີ້. ຈັບກ່ອນ. ໂອເຄ ເອົາ ບໍ່ມີຫຍັງ ເຂົ້າໃຈ ເຂົ້າໃຈ. ບັນຍາກາດຍາມແລງໆ. ສະບາຍ ສະຫວັນນະເຂດບໍ່ໄດ້ໄກເນາະ. ເປັນຫຍັງຄືວ່າບິດຊ້າຍບິດຂວາຢູ່ ບໍ່ສະຫວີດ? ເປັນມັນຄືນັ່ງໄກກັນແທ້? ມັນຈັ່ງໄດ້ແຍງໜ້າກັນບໍ່ ຫຼືວ່າແນວໃດ? ເຄີຍໃໝ່. ເຄີຍໃໝ່ ໃຜໃໝ່ ກໍຍັງຊິໃກ້ໆກັນແດ່ໜ້ອຍໜຶ່ງ ໄດ້ແຍງໜ້າກັນບໍ່? ອ້າວ ອາຫານການກິນກໍມີແຕ່ແນວແຊບໆ ມື້ນີ້ກໍແຂກຜູ້ໃດມາເນາະ ກໍຂອບອົກຂອບໃຈແທນເຈົ້າພາບເພິ່ນເນາະ. ມື້ນີ້ກໍຂອບອົກຂອບໃຈທຸກຜູ້ທຸກຄົນທີ່ມາຮ່ວມງານນຳແມ່ປ້າພໍ່ລຸງ ແມ່ປ້າພໍ່ລຸງເນາະ. ເພິ່ນໄດ້ທັງກອງບຸນຢູ່ຫຼັກ 35 ເຮົາ ອາຫານການກິນ ບໍ່ວ່າຊິເປັນລາບໝູກໍແຊບໆ ຕຳກໍແຊບແທ້ແຊບວ່າ ຕຳນີ້ກໍເຊຟລະດັບภัດຕາຄານມາຕຳເນາະ ຕຳຫັ້ນຕຳຕາມໃຈ ອາຫານຕາມໃຈ. ອາຫານຕາມໃຈ ບໍ່ແມ່ນຕາມໃຈ. ແມ່ນ ເຂົາມີຄວາມສາມັກຄີກັນເນາະ. ທາງ ນີ້ກໍເປັນແນວໃດ ແຊບຢູ່ບໍ່ນໍ? ແຊບ ແຊບ ແຊບ. ແມ່ຍ່າຂາວແຮ່ງວ່າແຊບ ແຊບວ່າຊັ້ນ. ມີແຕ່ແນວແຊບແຊບ. ອັນໃດບໍ່ພຽງບໍ່ພໍກໍຂໍນຳເພິ່ນໄດ້ເດີ. ມີແຕ່ແນວແຊບແຊບ. ຄຳວ່າຕຳບັກຫຸ່ງກໍແຊບ ກິນຈົນບໍ່ເຫຼືອຖ້ວຍ ເຫຼືອແຕ່ບັກເລັ່ນ. ແຊບບໍ່ຫຳ? ແນ່. ທ່ານກົມກັນ ເປັນໄດພີ່ນ້ອງ ບ້ານນີ້ແຊບບໍ່ນໍ? ທາງນັ້ນໄດພີ່ນ້ອງ ເພາະວ່າທາງນີ້ກໍມີເນາະ. ສະບາຍດີເບິດທຸກຄົນ. ທາງນີ້ກໍເຖົ້າກາວ ແສງດົງເດດ ເປັນຄົນຮັບແຂກເນາະ. ເປັນຈັ່ງໃດ? ສະບາຍດີ ສະບາຍດີເຈ້ເຜີຍ. ສະບາຍດີ. ບໍ່ເຫັນແຕ່ເຈ້ໃຫຍ່ເນາະ ງານນີ້ຍັງເຈ້ໃຫຍ່ຍັງບໍ່ທັນມາ. ເຈ້ພອນ ຕົວເອງວ່າໄປຄູ່ງານ. ໄປຄູ່ງານ ງານໃດກໍເຫັນແມ່ນບໍ່? ງານເພິ່ນກໍຕັ້ງຢູ່ສາມແຍກແກ້ງກອກເດີພີ່ນ້ອງເດີ ທາງແວ່ແກ້ງກອກ. ເລື່ອງອາຫານການກິນນີ້ ໄປກັບເຈ້ປຸ້ຍໄດ້ເລື້ອຍ ລາວກິນ ເຮົາກິນບໍ່ແຊບ ເຫັນລາວກິນເຮົາກໍ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ເຂົ້າສູ່ບັນຍາກາດງານບຸນຢູ່ທີ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງວ່າງານບຸນພໍ່ລຸງໂນແມ່ປ້າດວງເນາະ ເພິ່ນກໍໄດ້ເປັນເຈົ້າພາບຈັດງານບຸນ ເພິ່ນຕັ້ງກອງບຸນສາມກອງ ໃຫ້ແມ່ຍ່າຕູ້ ພໍ່ຍ່າຕຽມ ຜູ້ທີ່ລ່ວງລັບ ຜູ້ເປັນພໍ່ເປັນແມ່ ແລ້ວກໍລວມເຖິງຍາດຕິພີ່ນ້ອງ. ມື້ນີ້ກໍເລີກງາມຍາມດີແລ້ວພີ່ນ້ອງເອີຍ. ວັນທີ 8 ວັນທີ 8 ເດືອນ 8 ເນາະ ທາງບ້ານໃກ້ເຮືອນຄຽງເພິ່ນກໍເລີ່ມທະຍອຍມາແລ້ວ ຫຼັງຈາກໝູ່ບຸນແລ້ວ ເຈົ້າເພິ່ນກໍຮັບປະທານອາຫານເນາະ ບໍ່ວ່າຊິເປັນອາຫານການກິນແມ່ນຫຍັງກໍມີແຕ່ແນວແຊບໆ. ອັນນີ້ເພິ່ນກໍຈັດຮັບ ຕ້ອນຮັບຂັບສູ່ ຂອບມົກຂອບໃຈເບິດສູ່ຜູ້ສູ່ຄົນທີ່ມາຮ່ວມງານບຸນ ຕັ້ງກອງບຸນສາມກອງຢູ່ທີ່ຫຼັກ 35 ເຊິ່ງເຮົາທາງຄອບຄົວແມ່ປ້າດວງ ພໍ່ລຸງໂນ ເພິ່ນເປັນເຈົ້າພາບເຈົ້າສັດທາເນາະ ບໍ່ວ່າຊິເປັນຕຳບັກຫຸ່ງເນາະ ມື້ນີ້ກໍບ່າວເສີບກໍມີແຕ່ຜູ້ຫຼໍ່ໆເລີຍ. ມີຕຳບັກຫຸ່ງ ຜູ້ຕຳນີ້ກະເຊຟເນາະ ເຊຟຕາມໃຈ ສະບາຍໆ ເພິ່ນກໍມາຮັບຕຳຊ່ອຍມື້ນີ້ເບິດມື້ ໃຫ້ໄດ້ບຸນຫຼາຍໆເດີ ໃຫ້ບຸນຄ້ຳນຳສູ່ມາຊ່ອຍກັນທັງເຮັດທັງເສີບພີ່ນ້ອງ. ມື້ນີ້ເລື່ອງອາຫານແຊບບໍ່ລູກ? ແຊບບໍ່? ແຊບ. ອັນໃດບໍ່ພຽງບໍ່ພໍກໍບອກເພິ່ນເດີ ຜູ້ໃດຊິກິນກາເຟກໍມີເດີ ມີທັງກາເຟ ມີທັງນ້ຳກະຈຽມ ອາຫານການກິນ. ປ້າພອນກໍບໍ່ຮູ້ວ່າຖືກມົກຖືກໃຈຫຍັງ ມີແຕ່ຫົວກັບຜົວ ຫຼືວ່າແນວໃດປ້າພອນ ຫຼືວ່າບໍ່ພໍ້ໝູ່ແຕ່ດົນ? ປ້າພອນກັບສາວເຕະ ປ້າພອນກັບສາວເຕະ ສາວເຕະນີ້ກໍໂສດແລ້ວບໍ່? ອ້າວ ສາວເຕະຍັງໂສດກ່ອນຂ້ອຍ. ເອີ ຂ້ອຍລະບໍ່ຮູ້ ຂ້ອຍບໍ່ຮູ້ສາວເຕະໂສດ. ກຳລັງເລີ່ມມາເນາະ. ທຳມະດາເຮົາ ແຕ່ວ່າເມຍເຮົາເປັນສາມີເຮົາໄດ້ ເມຍເຮົາຍັງບໍ່ເລີຍ. ເສີບນີ້ກຳລັງເສີບເນາະ ກຳລັງເສີບ ກຳລັງເສີບ. ນ້ຳ ເອົາໄປໂຕະລຸງໝອນນີ້ເດີ. ອົງຢາກກິນກາເຟນົມ ອົງນັ້ນກຳລັງສູນ ກຳລັງສູ້ ກຳລັງສູ້ ກຳລັງສູນ ກຳລັງສູນ ເພາະວ່າເດັກເສີບນີ້ກະຄືຊິກະບໍ່ທ່ວງບໍ່ທັນ ກະຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ຜູ້ທີ່ມາຮ່ວມງານເນາະ ຜູ້ທີ່ມາໂມບຸນນຳ ບາງທີລູກຫຼານກະບົກຜ່ອງໜ້ອຍໜຶ່ງ ກະຂໍໂທດຂໍອະໄພ ຄ່ອຍເປັນຄ່ອຍໄປເນາະ ເອົາມາເອົາບຸນນຳກັນ ກະຢ່າພ້າວໃຈຮ້ອນເດີ ໄວ້ກັນເດີ. ໄປມານີ້ກະບໍ່ໄດ້ກິນກາເຟນົມ ກະຢ່າພ້າວເມືອເດີພີ່ນ້ອງ ກາເຟນົມແຊບໆ ບໍ່ວ່າຊິເປັນນ້ຳກະຈຽບເນາະ ເພາະວ່າທາງເຮືອນຄົວນີ້ກະເຮັດຕະຫຼອດ. ຜູ້ນີ້ກະຊື່ວ່າຄືວ່າງາມຢູ່ເດ້ ແມ່ຄົວໂຕນີ້ເນາະ ງາມ. ອັນນີ້ກະແມ່ນເນາະ ທາງນີ້ກະຕົ້ມໂຮມກັນ ຜູ້ມາໂມບຸນກະມາ. ດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ຍາມລອບຄ່ຳເນາະ ຍາດຕິພີ່ນ້ອງກໍມາພ້ອມພຽງຮຽງໜ້າກັນ ເນື່ອງຈາກວ່າພໍ່ລຸງໂນ ແມ່ປ້າດວງ ລາຊະພົມມີ ເພິ່ນໄດ້ຕັ້ງກອງບຸນສາມກອງຂຶ້ນຢູ່ທີ່ຫຼັກ 35 ຍາດຕິພີ່ນ້ອງຢູ່ໃຕ້ຢູ່ເໜືອກໍໄດ້ເດີນທາງມາ ແລ້ວກໍມີໂອກາດໄດ້ໂອ້ໄດ້ລົມກັນເນາະ ໃນມື້ນີ້ ແຂກເລີ່ມມາຫຼາຍແລ້ວເດີພີ່ນ້ອງ. ຄົນເນາະ ຕອນນີ້ກໍໄດ້ເວລາແຂກກໍເລີ່ມມາໂມມາທານແລ້ວເນາະ. ນີ້ພີ່ນ້ອງ ມັນກໍມາໂມບຸນຮອບຄ່ຳ ເພາະວ່າທາງຄອບຄົວພໍ່ລຸງໂນ ແມ່ປ້າດວງ ລາຊະພູມີ ພ້ອມດ້ວຍລູກຫຼານ ເພິ່ນກໍໄດ້ຕັ້ງກອງບຸນຢູ່ທີ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ສາມກອງ ໃຫ້ແມ່ຍ່າຕູ້ ພີ່ນ້ອງຢູ່ໃຕ້ຢູ່ເໜືອ ສະບາຍດີເບິດສູ່ຜູ້ສູ່ຄົນ. ເພາະວ່າຢູ່ສະຫວັນນະເຂດເພິ່ນກໍມາເນາະ ຢູ່ໃສເພິ່ນກໍມາ. ສະບາຍດີເຖົ້າເຕະ ເປັນແນວໃດ? ສະບາຍດີ ອາຫານການກິນແຊບຢູ່ບໍ່? ແຊບ ເປັນແນວແຊບໆແມ່ນບໍ່? ເປັນແນວແຊບ ເພາະວ່າແມ່ປ້າດວງເພິ່ນກໍເນັ້ນວ່າຢາກໃຫ້ແຂກໄດ້ຮັບປະທານອາຫານແນວແຊບໆ ມາຮ່ວມເອົາບຸນນຳກໍໄດ້ກິນຂອງແຊບໆ. ທາງນີ້ກໍເນາະ ມີແຕ່ສາວໆ ບໍ່ມີຜູ້ຊາຍເລີຍ. ເປັນຫຍັງເວລາມາເອົາບຸນ ມາເອົາບຸນແລ້ວບໍ່ມີຜູ້ຊາຍມານຳ ນອກຈາກງານແຕ່ງເນາະ? ສ່ວນປ້າພອນນີ້ກໍເປັນຫ່ວງແຂກເນາະ ຢ້ານແຂກບໍ່ອີ່ມບໍ່ຫຍັງ. ລາບກໍມີແຕ່ແນວແຊບໆ ມີຫຍັງກໍມີແຕ່ແນວແຊບໆເດີພີ່ນ້ອງ ໃນງານນີ້ແຊບແຮງ ແຊບແຮງ. ແຂກເລີ່ມມາຫຼວງຫຼາຍໄປມາກແລ້ວພີ່ນ້ອງ. ແຂກທາງນີ້ກໍມາຮອດມາເຖິງ ມາກັນສາມຄົນບໍ່ ເອີຍ ສອງຄົນບໍ່? ງານນີ້ກໍບໍ່ທຳມະດາ ມີຝຣັ່ງມານຳພີ່ນ້ອງນີ້ ມີຝຣັ່ງ ຝຣັ່ງທີ່ເຮັດແນວນັ້ນ ອັນນັ້ນ ຝຣັ່ງຄົນຫຼໍ່ ຫຼໍ່ແຮງເດ້ຝຣັ່ງ. ສ່ວນລຸງພົງກະຄິດວ່າງານນີ້ບໍ່ມາກະຢ່າວ່າຊັ້ນ ຫາກະມາຕອນຄ່ຳ. ຢ້ານ ງານນີ້ຂາດເຈົ້າ ມັນວ່າບໍ່ມີສີສັນເດ້ລຸງເອີຍ. ສະໜາງານນ້ອຍງານໃຫຍ່ກະໃຫ້ເຈົ້າມາເດີ. ເຈົ້າ ເຈົ້າ ເຈົ້າ. ຄັກໄດ໋ເຈົ້າ ຂາດເຈົ້າບໍ່ໄດ້ໄດ໋. ຊິໃຫ້ລາອອກກະລາບໍ່ໄດ້ໄດ໋. ເຈົ້າ ເຈົ້າ. ມາຮອດມາເຖິງແລ້ວເນາະ. ເມື່ອກີ້ນີ້ເປັນແມ່ເປັນຄົນມາຊ່ອຍວຽກ ວັນນີ້ກໍມາເປັນແຂກ. ໂອ້ ມາເພິ່ນເຮືອນເພິ່ນຊານ ລູກເຕົ້ານີ້ກໍມາເບິດນີ້. ອັນນີ້ກໍແຂກຜູ້ໄປແລ້ວກໍຜູ້ມາເນາະ. ໃຄແຕ່ວ່າງານນີ້ກໍອຸດົມສົມບູນແດ່ພີ່ນ້ອງ ບໍ່ຍາກປານໃດ ເພາະວ່າທາງແມ່ປ້າດວງເພິ່ນກໍເນັ້ນກະຊັບເນາະວ່າຢາກໃຫ້ ໂອ້ ໄດ້ອາຫານການກິນແຕ່ແນວແຊບໆບໍ່. ເພິ່ນກໍເນັ້ນວ່າຢາກໃຫ້ແຂກມານີ້ກໍຄືວ່າກິນແລ້ວບໍ່ໃຫ້ລູກໃຫ້ຫຼານເມື່ອຍ ໃຫ້ຖ້ວຍຢາງ ບ່ວງຢາງໂລດ ສະບາຍສະບາຍ ຄັກໆ. ກາເຟນົມຢ່າລືມພາກັນກິນເດີ ແຊບໆຢູ່. ກະຈຽບກໍມີ ກາເຟນົມກໍມີ. ຊົມມາ ແມ່ທຳມາພາລວຍ ເປັນໃດ ອາຫານການກິນແຊບຢູ່ບໍ່? ໃຜຢາກກາເຟນົມມີທາງນັ້ນເດີ ທາງເຂົ້າຫາ ກາເຟນົມແຊບໆ ນ້ຳກະຈຽບກໍແຊບໆ. ເອົາ ກໍບອກໃຜຢາກ ຄັນຢາກວ່າກໍບອກເຂົາ. ກໍບອກຫານ ບອກຫານໄປ. ຂ້ອຍບອກເຈົ້າວ່າໃຜຢາກກໍບອກເຂົາ. ແມ່ດຳມາຮອດແລ້ວເນາະ. ຄົນເຮົາເປັນຫຍັງເຖົ້າມາແລ້ວມີແຕ່ເຈັບແຂ້ງເຈັບຂາເນາະ. ຂໍໃຜໄດ້ ຜູ້ໃດແນມເບິ່ງຜູ້ໃດກໍຄານອີກໂອກອີກໂອຍ. ອັນນີ້ລຽນຄິວເລີຍ ຮອບຄ່ຳມາເນາະ ກໍຜູ້ໃດກໍຫຼັ່ງໄຫຼມາສ້າງນ້ຳ ກໍທຳບຸນຮ່ວມແມ່ປ້າດວງ ພໍ່ລຸງໂນ ຢູ່ທີ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ເຫັນທຸກໜ້າທຸກຕາ ມີແຕ່ຄົນບໍ່ປະບໍ່ຖິ້ມ ກໍໃຫ້ເຈົ້າໄດ້ບຸນຮ່ວມເພິ່ນຫຼາຍໆ. ສ່ວນແມ່ປ້າກັບພໍ່ລຸງໂນ ລາຊະພູມີ ກໍໃຫ້ໄດ້ບຸນຫຼາຍໆ ທີ່ນຳພາລູກຫຼານສ້າງນ້ຳກະທຳບຸນ ຕັ້ງກອງບຸນສາມກອງເນາະ ເພິ່ນຢູ່ທີ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ທ່ານໝໍນົກຄືໄປລີ້ຄັກແທ້ເນາະ. ຮະ? ຄືກັນ ແຕ່ວ່າມັນຕ່າງຖົງນ້ອຍ. ມາຢູ່ປາກຊ່ອງເລີຍເດີ. ເມືອແຕ່ດົນ ບໍ່ໄດ້ຊູເຫັນແລ້ວບໍ່ໄດ້ບອກ ເຮົາກໍເມືອມື້ຄ່ຳໜຶ່ງນີ້ແຫຼະ. ແຕ່ນຳເພາະວ່າກາຍໄປກາຍມາ ບໍ່ເຫັນປ້າ. ເກືອບຫາຍໄປຍົກມືເລີຍ. ເອົາ ບອກໄວ້ ຢູ່ນຳຄົນລຸກມາໃນບ້ານເຮົາ ຄົນມາໄດ້ທຳຈັກ ບ້ານເຮົານະ ຄົນມາໄດ້ທຳ. ຕອນນີ້ຫາ 7 ໂມງ ແລ້ວ 8 ໂມງແລ້ວກໍເບິດ.